ແຕ່ເດືອນທີ 7 2021 ຫາເດືອນ 10 ປີ 2025 ຢູ່ໃນທົ່ວປະເທດ ສາມາດມ້າງຄະດີໄດ້ທັງໝົດ 21,003 ເລື່ອງ, ຈັບຜູ້ຖືກຫາ 31,289 ຄົນ, ໃນນີ້ມີຍິງ 3,254 ຄົນ, ຄົນຕ່າງປະເທດ 938 ຄົນ, ເປັນປະເພດຍິງ 85 ຄົນ, ຍຶດເຮໂຣອິນໄດ້ທັງໝົດ 1,852 ກິໂລກຣາມ ຫຼືວ່າ 1 ໂຕນກັບ 852 ກິໂລກຣາມ, ຢາບ້າ 69 ໂຕນກັບ 261 ກິໂລກຣາມ, ຢາຝິ່ນ 574 ກິໂລກຣາມ, ຢາໄອ 17 ໂຕນກັບ 386 ກິໂລກຣາມ, ກັນຊາ 27 ໂຕນ 626 ກິໂລກຣາມ, ເຄຕາມິນ 7 ໂຕນ 972 ກິໂລກຣາມ, ໂຄເຄນ 4 ກິໂລກຣາມ, ຢາອີ 16,000 ເມັດ, 16,519 ເມັດກັບ 92 ກຣາມ, ແປ້ງຝຸ່ນປະສົມຢາເສບຕິດ 103 ໂຕນກັບ 348 ກິໂລ, ຄາເຟອິນ 168 ກຣາມ, ນ້ຳຢາສານເຄມີ 10 ກິໂລກຣາມ ບວກກັບ 101 ຟຸຍກັບ 905 ກະຕຸກ, ນ້ຳກົດ 9,400 ລິດ, ພາຫະນະລົດໃຫຍ່ 649 ຄັນ, ລົດຈັກ 3,377 ຄັນ ແລະ ເຮືອອີກຫ້າລຳ. ສອງ ດ້ານການສຳຫຼວດພືດທີ່ເປັນສານເສບຕິດ ແລະ ໂຄງການພັດທະນາທາງເລືອກທົດແທນການປູກຝິ່ນທີ່ມີສານເສບຕິດ. ໄດ້ລົງສຳຫຼວດເນື້ອທີ່ລັກລອບປູກຝິ່ນໃນປີ 2021 ຫາປີ 2025 ຢູ່ເກົ້າແຂວງພາກເໜືອ, ກວດພົບເນື້ອທີ່ລັກລອບປູກຝິ່ນ 5,656 ເຮັກຕາ, ທຳລາຍໄດ້ 2,029 ເຮັກຕາ. ໄດ້ອອກໃບຢັ້ງຢືນຮັບຮອງໃຫ້ບໍລິສັດເຂົ້າຮ່ວມໂຄງການປູກພືດທົດແທນການປູກຝິ່ນຢູ່ເຈັດແຂວງ, ທັງໝົດມີ 59 ບໍລິສັດ. ບໍລິສັດເຫຼົ່ານັ້ນໄດ້ສຸມໃສ່ຊຸກຍູ້ສົ່ງເສີມດ້ານສີມືແຮງງານ ແລະ ຈັດສັນອາຊີບໃຫ້ປະຊາຊົນໄດ້ 39 ເມືອງ, ມີ 1,444 ບ້ານ. ປະຊາຊົນໄດ້ຮັບຜົນປະໂຫຍດຫຼາຍກວ່າ 58,673 ຄອບຄົວ. ໄດ້ສົ່ງອອກກາເຟຂອງໂຄງການປູກພືດທົດແທນປູກຝິ່ນ ຢູ່ແຂວງຫົວພັນໃນປີ 2021 ຫາປີ 2025 ໃຫ້ແກ່ບໍລິສັດມາລອງໂກ ປະເທດຝຣັ່ງ ຈຳນວນ 269 ໂຕນກັບ 520 ກິໂລ, ມູນຄ່າ 1,378,298 ໂດລາສະຫະລັດ ແລະ ໄດ້ຂາຍຢູ່ພາຍໃນປະເທດຈຳນວນ 53.75 ໂຕນ, ມູນຄ່າ 2 ຕື້ 42,614,034 ກີບ. ນອກນັ້ນ, ໂຄງການຍັງໄດ້ມອບງົວແມ່ພັນໃຫ້ປະຊາຊົນລ້ຽງໃນ 19 ບ້ານ ສີ່ເມືອງ ຈຳນວນ 100 ໂຕ. ປັດຈຸບັນງົວທັງໝົດມີຢູ່ 354 ໂຕ ໃນ 19 ບ້ານ. ປະຊາຊົນໄດ້ຮັບຜົນປະໂຫຍດ 193 ຄອບຄົວ, ມູນຄ່າ 255,640,000 ກີບ. ປັດຈຸບັນໄດ້ຂະຫຍາຍໂຄງການປູກພືດທົດແທນປູກຝິ່ນ, ໄດ້ຮັບການຊ່ວຍເຫຼືອຈາກອົງການສະຫະປະຊາຊາດເພື່ອຄວບຄຸມຢາເສບຕິດ ໄປແຂວງຜົ້ງສາລີ ມີໜຶ່ງເມືອງ ຫົກບ້ານ 188 ຄອບຄົວທີ່ໄດ້ຮັບຜົນປະໂຫຍດ. ສາມ ດ້ານການບຳບັດປິ່ນປົວ ແລະ ຝຶກວິຊາຊີບໃຫ້ຜູ້ຕິດຢາເສບຕິດ. ໄດ້ສັ່ງລວມສະຖິຕິຜູ້ຕິດຢາເສບຕິດເຂົ້າມາປິ່ນປົວຢູ່ສູນປິ່ນປົວ ແລະ ຟື້ນຟູສຸຂະພາບຜູ້ຕິດຢາເສບຕິດ 15 ແຫ່ງ. ໃນໄລຍະປີ 2021 ຫາປີ 2025 ໄດ້ປິ່ນປົວມີທັງໝົດ 34,678 ຄົນ, ມີຍິງ 1,441 ຄົນ. ໃນນັ້ນປິ່ນປົວດີແລ້ວກັບຄືນບ້ານ ມີທັງໝົດ 20,301 ຄົນ, ມີຜູ້ຍິງ 969 ຄົນ. ສືບຕໍ່ປິ່ນປົວໃນປີ 2025 ມີ 3,582 ຄົນ, ມີຍິງ 132 ຄົນ. ໄດ້ປັບປຸງສາມສູນປິ່ນປົວຜູ້ຕິດຢາເສບຕິດ ຄືສູນບຳບັດປິ່ນປົວຢາເສບຕິດຢູ່ແຂວງຜົ້ງສາລີ, ແຂວງຊຽງຂວາງ ແລະ ສະຫວັນນະເຂດສຳເລັດ ແລະ ກໍ່ສ້າງສອງສູນ ຄືສູນບຳບັດປິ່ນປົວຢາເສບຕິດຢູ່ແຂວງເຊກອງ ແລະ ສູນບຳບັດປິ່ນປົວຢາເສບຕິດຢູ່ແຂວງວຽງຈັນ ຊຶ່ງໄດ້ຮັບທຶນຊ່ວຍເຫຼືອຫຼາຍຈາກ ສສ ຫວຽດນາມ ໃນຈຳນວນມູນຄ່າ 200 ກວ່າຕື້, ປັດຈຸບັນໄດ້ສຳເລັດ ແລະ ມອບຮັບແລ້ວ. ໄດ້ສ້າງໜ່ວຍງານປິ່ນປົວ ແລະ ໃຫ້ຄຳປຶກສາຜູ້ຕິດຢາເສບຕິດຂັ້ນຊຸມຊົນຢູ່ໂຮງໝໍເມືອງ ທັງໝົດມີຢູ່ 28 ແຫ່ງ ຂອງຫົກແຂວງ ຄື ໄຊຍະບູລີ, ວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ຢູ່ນະຄອນຫຼວງວຽງຈັນ. ມີຜູ້ເຂົ້າຮັບຄຳປຶກສາທັງໝົດ 2,567 ຄົນ, ມີຜູ້ຍິງ 163 ເທື່ອຄົນ. ປັດຈຸບັນ ພະນັກງານກຳລັງທົດລອງ ແລະ ຂະຫຍາຍໜ່ວຍງານປິ່ນປົວໃຫ້ຄຳປຶກສາຜູ້ຕິດຢາເສບຕິດຂັ້ນຊຸມຊົນໄປຫົກເມືອງຂອງແຂວງຫົວພັນ. ແລະ ລົງປະເມີນກຸ່ມຜູ້ໃຊ້ຢາເສບຕິດສັກເຂົ້າທາງເສັ້ນເລືອດຢູ່ຫົກແຂວງ ຄືແຂວງອຸດົມໄຊ, ບໍ່ແກ້ວ, ຫົວພັນ, ບໍລິຄຳໄຊ, ສະຫວັນນະເຂດ ແລະ ນະຄອນຫຼວງ ແລະ ໄດ້ລົງເຮັດການສຳຫຼວດປັດໄຈນຳໄປສູ່ການຊົມໃຊ້ສິ່ງເສບຕິດຢູ່ຫົກແຂວງ ຄືແຂວງຫົວພັນ, ອຸດົມໄຊ, ນະຄອນຫຼວງວຽງຈັນ, ຄຳມ່ວນ, ເຊກອງ ແລະ ສະຫວັນນະເຂດ. ສີ່, ດ້ານການກວດພິສູດ ແລະ ວິໄຈຢາເສບຕິດ. ໄດ້ກວດ ແລະ ວິໄຈເກັບກຳຕົວຢ່າງຢາເສບຕິດຢູ່ສູນວິໄຈຢາເສບຕິດແຂວງອຸດົມໄຊ, ຈຳປາສັກ ແລະ ສູນວິໄຈຂອງຫຼວງພະບາງ, ແຂວງບໍ່ແກ້ວ ແລະ ສະຫວັນນະເຂດ ໄດ້ສ້າງສຳເລັດໃນປີ 2021 ຫາປີ 2025 ສາມາດວິໄຈຕົວຢ່າງຢາເສບຕິດໄດ້ 9,554 ຕົວຢ່າງ, ໄດ້ປະກອບບຸກຄະລາກອນໃຫ້ແກ່ສູນວິໄຈຢາເສບຕິດແຂວງອຸດົມໄຊ, ຈຳປາສັກ, ສະຫວັນນະເຂດ, ບໍ່ແກ້ວ ແລະ ຫຼວງພະບາງ ລວມ 18 ຄົນ. ຫ້າ, ການຄຸ້ມຄອງການນຳເຂົ້າ, ສົ່ງອອກ, ນຳຜ່ານ, ເກັບຮັກສາ ແລະ ການທຳລາຍສານເຄມີຕົ້ນ. ໄດ້ຈັດກອງປະຊຸມປຶກສາຫາລືກ່ຽວກັບອົງການສະຫະປະຊາຊາດປະຈຳພາກພື້ນອາຊີຕາເວັນອອກສຽງໃຕ້ ແລະ ປາຊີຟິກ ກ່ຽວກັບລະບຽບການຄຸ້ມຄອງສານເຄມີຕົ້ນໜຶ່ງຄັ້ງ, ກອງປະຊຸມປຶກສາຫາລືຮ່ວມກັບພາກສ່ວນກ່ຽວຂ້ອງ ກ່ຽວກັບການຄຸ້ມເຄມີ, ການຄວບຄຸມຢາສູບໄຟຟ້າ ຈຳນວນເຈັດຄັ້ງ, ໄດ້ທົດລອງທຳລາຍສານເຄມີຕົ້ນ ໂປປຣີໂນຕິວຄລໍຣາຍ ຈຳນວນ 308 ຖັງ, ສານເຄມີເທອິວອາເຊຕັດ ຈຳນວນ 167 ຖັງ. ເຈົ້າໜ້າທີ່ໄດ້ຍຶດຢູ່ແຂວງບໍ່ແກ້ວໃນໄລຍະແຕ່ປີ 2021 ຫາປີ 2025 ແລະ ສາມາດຍຶດສານເຄມີທັງໝົດໄດ້ 260 ກວ່າໂຕນໃນປັດຈຸບັນ ຢູ່ໃນຂັ້ນຕອນກະກຽມການທຳລາຍຖິ້ມ. ແຕ່ວ່າການທຳລາຍນີ້ກໍແມ່ນໄດ້ໃຊ້ເງິນຄືເກົ່າເນາະ, ເປັນຈຳນວນເງິນທີ່ແພງເນາະ. ຫົກ, ການຊ່ວຍເຫຼືອຈາກຕ່າງປະເທດ ໄດ້ນຳໃຊ້ຢາກາດອກບົວທີ່ໄດ້ຮັບການຊ່ວຍເຫຼືອລ້າຈາກຫວຽດນາມ ຈຳນວນ 1,000 ຊຸດ ເຂົ້າປິ່ນປົວຜູ້ຕິດຢາເສບຕິດຢູ່ສູນປິ່ນປົວ ແລະ ຟື້ນຟູສຸຂະພາບ ຈຳນວນ 13 ແຫ່ງທົ່ວປະເທດ ໂດຍການຮ່ວມມືກັບກົມປິ່ນປົວກະຊວງສາທາລະນະສຸກ. ປັດຈຸບັນຍັງລໍຖ້າກົມປິ່ນປົວສະຫຼຸບຜົນປະເມີນການນຳໃຊ້ຢາດັ່ງກ່າວວ່າຈະມີຜົນຄືແນວໃດ ແລະ ໄດ້ວາງແຜນການນຳໃຊ້ຢາເມຕາໂດນຂອງຫວຽດນາມ ແລະ ໄດ້ທົດລອງຢາດັ່ງກ່າວໃນການປິ່ນປົວຜູ້ຕິດຝິ່ນ ແລະ ເຮໂຣອິນ ໂດຍມີແຜນການທົດລອງຢູ່ສອງເມືອງຂອງແຂວງຫົວພັນ, ເມືອງວຽງໄຊ ແລະ ເມືອງຫົວເມືອງ. ໄດ້ປະກອບພາຫະນະ ແລະ ອຸປະກອນ ເຄື່ອງອຸປະກອນຮັບໃຊ້ໃຫ້ແກ່ວຽກງານແກ້ໄຂບັນຫາຢາເສບຕິດທີ່ໄດ້ຮັບການຊ່ວຍເຫຼືອຈາກປະເທດເພື່ອນມິດຍຸດທະສາດ, ອົງການຈັດຕັ້ງສາກົນ, ລວມມີລົດໃຫຍ່ 13 ຄັນ, ລົດຈັກສີ່ຄັນ, ຊຸດກວດການ້ຳປັດສະວະຫາຢາເສບຕິດ 30,000 ຊຸດ. ຫ້າ, ປັບປຸງຂີດຄວາມສາມາດໃນການເຄື່ອນໄຫວເຮັດໜ້າທີ່ຂອງລະບົບການເມືອງແຕ່ລະຂັ້ນ ເພື່ອຊີ້ນຳນຳພາການແກ້ໄຂບັນຫາຢາເສບຕິດທີ່ເກີດຂຶ້ນຢູ່ໃນຂອບເຂດຄວາມຮັບຜິດຊອບຂອງຕົນ. ຄະນະພັກ, ຄະນະນຳຂັ້ນກະຊວງ, ຂະແໜງການທີ່ກ່ຽວຂ້ອງ, ອົງການປົກຄອງທ້ອງຖິ່ນແຕ່ລະຂັ້ນ ໄດ້ສ້າງແຜນການເຄື່ອນໄຫວຂອງຕົນ ເພື່ອປະຕິບັດວາລະແຫ່ງຊາດໃຫ້ສຳເລັດຕາມຈຸດປະສົງ ແລະ ຄາດໝາຍ ແລະ ກຳນົດເວລາທີ່ວາງໄວ້. ໃນນັ້ນ, ຄະນະພັກ, ອົງການປົກຄອງນະຄອນຫຼວງ ແລະ ແຂວງໃນທົ່ວປະເທດ ໄດ້ຊີ້ນຳຈັດຕັ້ງຂະບວນການແຂ່ງຂັນສ້າງໂຮງຮຽນປອດຢາເສບຕິດ, ບ້ານປ້ອງກັນຄວາມສະຫງົບດີ, ບ້ານປອດຢາເສບຕິດ, ບ້ານປອດຄະດີ. ປັດຈຸບັນບ້ານປອດຢາເສບຕິດ 3,222 ບ້ານ, ບ້ານປອດຄະດີ 2,899 ບ້ານ, ສ້າງໂຮງຮຽນ ແລະ ສະຖາບັນການສຶກສາຢາເສບຕິດ ປອດຢາເສບຕິດ 5,917 ໂຮງຮຽນ, ສ້າງສະຖານທີ່ປອດຢາເສບຕິດ 38 ກົມກອງ ແລະ ຂະແໜງການ, ສ້າງບ້ານຄູ່ຂະໜານສີຂາວປອດຢາເສບຕິດກັບປະເທດໃກ້ຄຽງມີຢູ່ 20 ບ້ານ ຄືປະເທດໄທ 17 ບ້ານ, ປະເທດກຳປູເຈຍມີຢູ່ສາມບ້ານ. ໄດ້ສ້າງຈຸດສະກັດກັ້ນ ແລະ ກວດກາຢາເສບຕິດຢູ່ສີ່ແຂວງ ຄືແຂວງບໍ່ແກ້ວ, ຫຼວງນ້ຳທາ, ອຸດົມໄຊ, ບໍລິຄຳໄຊ, ລວມທັງໝົດຫົກຈຸດ ແລະ ກຳລັງສ້າງອີກຈຸດສະກັດກັ້ນທາງບົກ ແລະ ທາງນ້ຳຂຶ້ນອີກຢູ່ສອງແຂວງ ຄືແຂວງບໍ່ແກ້ວ ແລະ ແຂວງໄຊຍະບູລີ ບ່ອນລະຈຸດ, ລວມມີສອງຈຸດ. ຫົກ, ເພີ່ມທະວີການຮ່ວມມືກັບສາກົນ. ໄດ້ສຸມໃສ່ຮ່ວມມືກວດກາ, ຄຸ້ມຄອງ, ສະກັດກັ້ນ, ຕ້ານ ແລະ ແກ້ໄຂປາກົດການຢາເສບຕິດ ຮ່ວມກັບບັນດາປະເທດເພື່ອນມິດຍຸດທະສາດ, ບັນດາປະເທດໃກ້ຄຽງ, ບັນດາປະເທດພາກພື້ນສາກົນ, ລວມທັງບັນດາອົງການຈັດຕັ້ງສາກົນທີ່ກ່ຽວຂ້ອງ, ໂດຍການເຂົ້າຮ່ວມກອງປະຊຸມສຳມະນາ, ຝຶກອົບຮົມ, ທັດສະນະສຶກສາ ແລະ ອື່ນໆ ຢູ່ພາຍໃນ ແລະ ຕ່າງປະເທດ, ລວມທັງໝົດ 80 ຄັ້ງ. ມີ 525 ຄົນ ໄດ້ເຂົ້າຮ່ວມກອງປະຊຸມທີ່ສຳຄັນລະດັບຕ່າງໆ ຕາມການເຊື້ອເຊີນ ແລະ ໄດ້ເຂົ້າຮ່ວມກັບບັນດາປະເທດໃກ້ຄຽງລາດຕະເວນຮ່ວມຕາມລຳແມ່ນ້ຳຂອງ, ໄດ້ມີສູນປະສານງານແມ່ນ້ຳຂອງແມ່ນ້ຳລ້ານຊ້າງ, ສູນປະສານງານແມ່ນ້ຳຂອງປອດໄພໜຶ່ງແຫ່ງ, ມີຫ້ອງການປະສານງານຊາຍແດນ BLO ທີ່ໄດ້ຮັບການຊ່ວຍເຫຼືອຈາກອົງການສະຫະປະຊາຊາດຈຳນວນ 22 ແຫ່ງ ເພື່ອເປັນບ່ອນປະສານງານແລກປ່ຽນຂໍ້ມູນຂ່າວສານ, ບົດຮຽນໃນການຮ່ວມມືໃນການຄວບຄຸມ, ສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດຮ່ວມກັນ. ໄດ້ເປັນເຈົ້າພາບຈັດກອງປະຊຸມລັດຖະມົນຕີອາຊຽນ, ກອງປະຊຸມຫົວໜ້າຕຳຫຼວດອາຊຽນ, ກອງປະຊຸມສອງຝ່າຍລາວຫວຽດນາມ, ສອງຝ່າຍລາວຈີນ, ສອງຝ່າຍລາວໄທ, ລະດັບລັດຖະມົນຕີຫ້າຄັ້ງ, ເຂົ້າຮ່ວມກອງປະຊຸມລັດຖະມົນຕີບັນດາປະເທດທີ່ລົງນາມໃນບົດບັນທຶກເຂົ້າໃຈດ້ວຍການຮ່ວມມືໃນການຄວບຄຸມຢາເສບຕິດໃນອະນຸພາກພື້ນແມ່ນ້ຳຂອງຫົກປະເທດ ໃນປີ 1993 ຄັ້ງທີ 14 ທີ່ປະເທດຈີນ, ກອງປະຊຸມສອງຝ່າຍລາວຈີນ ລະດັບເຈົ້າໜ້າທີ່ອາວຸໂສດ້ວຍການເຂົ້າຮ່ວມມືຄວບຄຸມຢາເສບຕິດ ຄັ້ງທີ 18 ທີ່ ສປ ຈີນ, ກອງປະຊຸມສະໄໝທີ 66 ຂອງຄະນະກຳມະການຄວບຄຸມຢາເສບຕິດສາກົນທີ່ປະເທດອົດຕະຣິດ, ກອງປະຊຸມເຈົ້າໜ້າທີ່ອາວຸໂສອາຊຽນວ່າດ້ວຍບັນຫາຢາເສບຕິດຄັ້ງທີ 43 ທີ່ປະເທດມາເລເຊຍ ແລະ ເຂົ້າຮ່ວມກອງປະຊຸມອື່ນໆອີກຈຳນວນຫຼາຍຄັ້ງ. ຂໍ້ ຂ ທາງດ້ານໂຄງສ້າງ. ໜຶ່ງ ຄະນະພັກ, ຄະນະນຳກະຊວງ, ອົງການຂັ້ນສູນກາງ, ອົງການປົກຄອງທ້ອງຖິ່ນຈຳນວນໜຶ່ງຍັງບໍ່ທັນໄດ້ຍົກສູງຄວາມຮັບຜິດຊອບ, ບໍ່ທັນໄດ້ຍົກສູງຄວາມເອົາໃຈໃສ່ໃນການຊີ້ນຳນຳພາໃນການຈັດຕັ້ງປະຕິບັດວາລະແຫ່ງຊາດ. ຫຼາຍພາກສ່ວນຍັງເຂົ້າໃຈວ່າແມ່ນພາລະໜ້າທີ່ຂອງກຳລັງປ້ອງກັນຄວາມສະຫງົບເປັນຜູ້ເຮັດເທົ່ານັ້ນ. ເປັນຕົ້ນແມ່ນເອົາເນື້ອໃນຈິດໃຈວາລະແຫ່ງຊາດໄປເຜີຍແຜ່ຢູ່ຂະແໜງການຢູ່ທ້ອງຖິ່ນຂອງຕົນ ຍັງບໍ່ທັນທົ່ວເຖິງ, ໂດຍສະເພາະແມ່ນຢູ່ຫ່າງໄກ, ຢູ່ເຂດຊົນເຜົ່າ ແລະ ທຸລະກັນດານ. ສອງ ກົດໝາຍ ແລະ ນິຕິກຳ ເຖິງວ່າໄດ້ຮັບການປັບປຸງແກ້ໄຂ, ແຕ່ການໂຄສະນາເຜີຍແຜ່ຍັງບໍ່ທັນກວ້າງຂວາງເລິກເຊິ່ງ. ສະຕິຕໍ່ລະບຽບກົດໝາຍ ແລະ ນິຕິກຳກໍຍັງບໍ່ທັນເຂັ້ມງວດ. ບັນດານິຕິກຳຮັບໃຊ້ວຽກງານໂຄສະນາສຶກສາອົບຮົມ ຊຶ່ງເປັນວຽກບຸລິມະສິດໃນວາລະແຫ່ງຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ ກໍຍັງບໍ່ທັນລະອຽດຄົບຖ້ວນເທົ່າທີ່ຄວນ. ສາມ ຄວາມຮູ້ຄວາມສາມາດຂອງເຈົ້າໜ້າທີ່ທີ່ກ່ຽວຂ້ອງໃນການຈັດຕັ້ງປະຕິບັດວາລະແຫ່ງຊາດຍັງຈຳກັດ. ຈຳນວນໜຶ່ງແມ່ນຍັງຖືເບົາ, ຍັງຂາດຄວາມເອົາໃຈໃສ່, ຂາດການຝຶກອົບຮົມ, ບໍ່ທັນຮັບປະກັນຄາດໝາຍຄວາມເປັນມືອາຊີບ. ການແກ້ໄຂເປົ້າໝາຍສ່ວນໃຫຍ່ແມ່ນໄດ້ແຕ່ເປົ້າໝາຍຂົນສົ່ງ, ຊື້ຂາຍລາຍຍ່ອຍ, ລາຍກາງ, ບໍ່ທັນແກ້ໄດ້ຫົວໂປໂຕການ. ເຈົ້າໜ້າທີ່ຈຳນວນໜຶ່ງກໍສວຍໃຊ້ໜ້າທີ່ເຄື່ອນໄຫວຫາຜົນປະໂຫຍດສ່ວນຕົວ, ຈຳນວນໜຶ່ງກໍລະເມີດກົດໝາຍທີ່ໄດ້ກຳນົດອອກ. ສີ່ ຂອດປະສານງານລະຫວ່າງກະຊວງກັບກະຊວງ, ກະຊວງກັບຂະແໜງການທີ່ກ່ຽວຂ້ອງ ຢູ່ທັງຂັ້ນສູນກາງ ແລະ ທ້ອງຖິ່ນ ເຫັນວ່າບໍ່ທັນກົມກຽວ, ຍັງຂາດຄວາມຄ່ອງຕົວ, ຍ້ອນແຕ່ລະພາກສ່ວນຍັງບໍ່ທັນແຕ່ງຕັ້ງຜູ້ປະສານງານທີ່ຈະແຈ້ງເທື່ອ. ດ້ານການໂຄສະນາ, ການປະສານສົມທົບວຽກງານໂຄສະນາລະຫວ່າງກະຊວງ ແລະ ອົງການຈັດຕັ້ງມະຫາຊົນ ລວມທັງທ້ອງຖິ່ນທົ່ວປະເທດ ເຫັນວ່າຍັງບໍ່ທັນກົມກຽວ, ຍັງເຮັດພໍໃຜພໍລາວ. ຈຳນວນໜຶ່ງລົງໂຄສະນາແລ້ວ ແຕ່ກໍຍັງບໍ່ທັນໄດ້ລາຍງານຜົນຂອງການຈັດຕັ້ງເຄື່ອນໄຫວ ບໍ່ທັນໄດ້ລາຍງານໃຫ້ລັດຖະບານ. ສອງ ອຸປະກອນເຕັກນິກຮັບໃຊ້ວຽກງານວິຊາສະເພາະໂຄສະນາ ກໍຍັງບໍ່ທັນສາມາດຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການໃນວຽກງານຕົວຈິງ. ສາມ ນັກວິທະຍາກອນບັນຍາຍເອກະສານໂຄສະນາ ກໍຍັງບໍ່ທັນມີວິທີການ, ບໍ່ທັນມີເຕັກນິກ ຂັ້ນຕອນໃນການເຮັດໂຄສະນາສຶກສາອົບຮົມ ເພື່ອດຶງດູດມະຫາຊົນໃຫ້ເຂົ້າຮ່ວມ ກໍຍັງບໍ່ທັນເປັນເອກະພາບ, ຍັງເຮັດຕາມຄວາມຊິນເຄີຍຂອງແຕ່ລະທ້ອງຖິ່ນ. ຫົກ ການສຳຫຼວດການປູກຝິ່ນ, ການສຳຫຼວດຝິ່ນ, ການລົງຊຸກຍູ້ຕິດຕາມກວດກາຢູ່ແຕ່ລະທ້ອງຖິ່ນ ແມ່ນມີຄວາມສ່ຽງສູງ. ການລົງສຳຫຼວດຝິ່ນແຕ່ລະຄັ້ງຕ້ອງໃຊ້ເວລາ. ໂຄງການປູກພືດທົດແທນການປູກຝິ່ນ ກໍຍັງບໍ່ທັນໄດ້ໄປຕາມຫຼັກການ, ການປະສານງານກັບພາກສ່ວນທີ່ກ່ຽວຂ້ອງ ກໍຍັງບໍ່ທັນເຮັດໄດ້ດີເທົ່າທີ່ຄວນ. ອຳນາດການປົກຄອງທ້ອງຖິ່ນ ກໍຍັງບໍ່ທັນເອົາໃຈໃສ່ໃນການຊຸກຍູ້ໂຄງການປູກພືດທົດແທນປູກຝິ່ນ ທີ່ລັດຖະບານໄດ້ຕົກລົງຮ່ວມກັນ ເຊັ່ນ ການອຳນວຍຄວາມສະດວກໃຫ້ແກ່ບັນດາບໍລິສັດທີ່ເຂົ້າຮ່ວມໂຄງການດັ່ງກ່າວຢູ່ໃນທ້ອງຖິ່ນຂອງຕົນ. ເຈັດ ສູນບຳບັດປິ່ນປົວຢາເສບຕິດ, ສູນບຳບັດບາງບ່ອນກໍຍັງຢູ່ໃນສະພາບແອອັດ, ລະບົບຂອງສູນບຳບັດກໍຍັງບໍ່ທັນຖືກຕາມລະບຽບຫຼັກການ, ຫຼາຍແຫ່ງບໍ່ທັນມີຫ້ອງກວດ, ບໍ່ມີຫ້ອງຕິດຕາມສຸຂະພາບ, ແລ້ວກະບຸກຄະລາກອນແພດ, ຕູ້ຢາປິ່ນປົວກໍຍັງຂາດເຂີນ. ຄອບຄົວຜູ້ປົກຄອງ ຜູ້ທີ່ຖືກຢາເສບຕິດກໍບໍ່ສາມາດທີ່ຈະປະກອບສ່ວນເປັນເງິນເປັນຄຳ ເພື່ອເປັນອັດຕາກິນໃຫ້ແກ່ລູກຫຼານຂອງຕົວເອງ ຫຼືວ່າຄ່າປິ່ນປົວພະຍາດໃຫ້ແກ່ລູກຫຼານຂອງຕົວເອງທີ່ເຂົ້າມາປິ່ນປົວນັ້ນ. ສ່ວນຫຼາຍແມ່ນມອບພາລະດັ່ງກ່າວນີ້ໃຫ້ເຈົ້າໜ້າທີ່ເຮັດ ໃຫ້ມີຄວາມ ເອີ້ນວ່າເຈົ້າໜ້າທີ່ເຮົາກໍສຸດທີ່ມີຄວາມຫຍຸ້ງຍາກໃນການກິນຢູ່ ບຳບັດປິ່ນປົວ ແລະ ຝຶກວິຊາຊີບ. ແປດ ດ້ານພົວພັນກັບຕ່າງປະເທດ, ຂັ້ນຕອນໃນການເຂົ້າຮ່ວມກອງປະຊຸມຝຶກອົບຮົມແມ່ນມີຫຼາຍຂັ້ນຕອນ, ມີລັກສະນະຊັກຊ້າ, ເຮັດໃຫ້ການເຂົ້າຮ່ວມບາງບ່ອນຂອງກອງປະຊຸມແມ່ນກາຍກຳນົດເວລາ, ງົບປະມານໃນການນຳໃຊ້ເຂົ້າໃນວຽກງານພົວພັນກັບຕ່າງປະເທດກໍມີຈຳກັດ, ບຸກຄະລາກອນຄວາມຮູ້ພາສາຕ່າງປະເທດກໍຈຳກັດ, ການຍາດແຍ່ງເອົາການຊ່ວຍເຫຼືອຈາກຕ່າງປະເທດກໍຍັງມີໜ້ອຍ, ເຮັດໃຫ້ບໍ່ພຽງພໍກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານວິຊາສະເພາະ. ເກົ້າ ວຽກງານສືບຂ່າວກຳແໜ້ນສະພາບ ການເກັບກຳເປົ້າໝາຍຄ້າຂາຍຢາເສບຕິດ ເປັນຕົ້ນແມ່ນເປົ້າໝາຍທີ່ເປັນຫົວໂປໂຕການ ຍັງເຮັດບໍ່ທັນໄດ້ດີ. ການກຳຈຸດພິເສດ ພື້ນທີ່ເກັບມ້ຽນຢາເສບຕິດຂອງພວກເປົ້າໝາຍ ກໍຍັງກຳບໍ່ທັນລະອຽດຊັດເຈນ. 10 ການພົວພັນຮ່ວມມືກັບຕ່າງປະເທດ ໂດຍສະເພາະກັບປະເທດໃກ້ຄຽງ ໃນການສະກັດກັ້ນຕ້ານຢາເສບຕິດ ຍັງເຮັດບໍ່ທັນໄດ້ດີເທົ່າທີ່ຄວນ. ເນື່ອງຈາກວ່າປະເທດທີ່ຜະລິດຢາເສບຕິດດັ່ງກ່າວນີ້ ເຂົາເຈົ້າບໍ່ມີລັດຖະບານ ແລະ ບໍ່ມີຂອດປະສານກັນໄດ້ ແລະ ກໍໄປພົວພັນຮ່ວມກັນບໍ່ໄດ້ ຫຼືວ່າຫາວິທີສະກັດກັ້ນຮ່ວມກັນບໍ່ໄດ້. ເຂົາກໍມີແຕ່ຜະລິດຂາຍ ຜະລິດຂາຍ, ພວກເຮົາມີແຕ່ໜ້າທີ່ລັດຕ້ອນເອົາຊື່ໆ. ຍັງເກີດມີລັກສະນະຂົນສົ່ງຄ້າຂາຍຢາເສບຕິດຢູ່ຕາມເຂດຊາຍແດນຢ່າງຕໍ່ເນື່ອງໃນປັດຈຸບັນ, ນັບມື້ນັບແຮງຂຶ້ນ, ນັບມື້ນັບຫຼາຍຂຶ້ນ. ຊຸມື້ນີ້ຄິດວ່າມັນຊິເບິດ, ແຮ່ງມີຫຼາຍກວ່າເກົ່າ, ເປັນແນວນັ້ນ. 11 ຄວາມຈຳເປັນ ຄວາມເປັນເຈົ້າການຂອງຂະແໜງການທ້ອງຖິ່ນ ແລະ ພາກສ່ວນທີ່ກ່ຽວຂ້ອງໃນການສ້າງບ້ານ, ສ້າງໂຮງຮຽນ, ສ້າງສະຖານທີ່ປອດຢາເສບຕິດ ເພື່ອໃຫ້ບັນລຸຕາມຄາດໝາຍ ຍັງບໍ່ທັນເຮັດໄດ້ດີ. ຂໍ້ສາເຫດທີ່ພາໃຫ້ມີຂໍ້ຄົງຄ້າງ. ໜຶ່ງ ການກວດກາເນື້ອທີ່ລັກລອບປູກພືດທີ່ມີສານເສບຕິດ ແລະ ທຳລາຍໄດ້ໜ້ອຍເນາະ. ເຈົ້າໜ້າທີ່ບາງທ້ອງຖິ່ນຍັງຂາດຄວາມເປັນເຈົ້າການ, ການດຳເນີນມາດຕະການດ້ານກົດໝາຍກໍຍັງບໍ່ທັນເດັດຂາດ. ການລົງທຳລາຍຝິ່ນແຕ່ລະຄັ້ງໃຊ້ຈຳນວນຄົນຫຼາຍ, ໃຊ້ເວລາດົນ, ແຕ່ພາຫະນະເຄື່ອງມືຮັບໃຊ້ ແລະ ງົບປະມານບໍ່ສາມາດຕອບສະໜອງກັບໜ້າວຽກຕົວຈິງ, ບໍ່ທັນກັບລະດູຂອງການປູກຝິ່ນ. ແລະ ການປູກຝິ່ນສ່ວນຫຼາຍນີ້ແມ່ນຢູ່ເທິງພູ, ຢູ່ເທິງຜາ, ຫ່າງໄກສອກຫຼີກ, ຍ່າງມື້ໜຶ່ງສອງມື້ກໍໄປຮອດ, ແຕ່ຈຳນວນຄົນເຮົາກໍໜ້ອຍ, ໄປກໍບໍ່ເຖິງ, ມັນເປັນແນວນັ້ນ. ແລະ ປັດຈຸບັນການລັກລອບການປູກຝິ່ນນີ້ ສ່ວນຫຼາຍນີ້ແມ່ນຫວ່ານແກ່ນບໍ່ພ້ອມກັນເນາະ, ຢູ່ສະຖານທີ່ບ່ອນດຽວນີ້ຫວ່ານສາມສີ່ເທື່ອ, ເທື່ອນີ້ມັນໃຫຍ່, ຖ້າເຮົາທຳລາຍແລ້ວ ມັນຍັງມີເມັດໃໝ່ເກີດຂຶ້ນມາອີກ, ເຮົາກໍໄປອີກ, ບໍ່ທຳລາຍບໍ່ທັນ, ກໍຖືວ່າເຂົາກໍມີຜົນປະໂຫຍດຂອງການປູກນັ້ນມີຂຶ້ນມາອີກເນາະ. ຢູ່ບ່ອນດຽວນີ້ຄືວ່າໃຊ້ແກ່ນຫວ່ານຫຼາຍເທື່ອ ເຮັດໃຫ້ຕົ້ນຝິ່ນອອກດອກ ແລະ ອອກໝາກບໍ່ພ້ອມກັນ ເພື່ອຫຼີກລ່ຽງການກວດກາ ແລະ ທຳລາຍຂອງເຈົ້າໜ້າທີ່. ສອງ ໂຄງການປູກພືດທົດແທນຝິ່ນ. ການຈັດສັນອາຊີບທົດແທນການປູກຝິ່ນ ສ່ວນຫຼາຍແມ່ນອາໄສຕັ້ງແຕ່ການຍາດແຍ່ງການຊ່ວຍເຫຼືອຈາກຕ່າງປະເທດ, ຈຶ່ງເຮັດໃຫ້ບໍ່ມີທຶນພຽງພໍ, ບໍ່ສາມາດເຂົ້າໄປເຖິງໝົດທຸກບ້ານທີ່ເຄີຍປູກຝິ່ນ. ເຂດບ້ານທີ່ມີຫຼັກການປູກຝິ່ນປັດຈຸບັນ ສ່ວນຫຼາຍແມ່ນເຂດຫ່າງໄກສອກຫຼີກ, ພື້ນທີ່ຫ່າງໄກ 95 ເປີເຊັນ ເປັນພູດອຍ, ເສັ້ນທາງຄົມມະນາຄົມເກືອບວ່າບໍ່ມີ, ບໍ່ສະດວກເນາະ. ເຂດບ່ອນດັ່ງກ່າວນັ້ນຂາດແຫຼ່ງນ້ຳ, ລະດັບການສຶກສາຄວາມຮູ້ຂອງປະຊາຊົນຢູ່ບ່ອນຫັ້ນກໍຍັງຕ່ຳ, ເງື່ອນໄຂຂອງການພັດທະນາກໍມີຄວາມຫຍຸ້ງຍາກ ແລະ ປະຕິບັດຍາກ. ປະຊາຊົນສ່ວນຫຼາຍຍັງຂາດຄວາມເປັນເຈົ້າການ, ຍັງຍຶດຖືປະເພນີດັ້ງເດີມ, ໃຊ້ຊີວິດຕິດພັນກັບທຳມະຊາດແບບຕາມມີຕາມເກີດ, ຍັງບໍ່ວາງແຜນ, ບໍ່ເຂົ້າໃຈເຕັກນິກການພັດທະນາໃນໄລຍະໃໝ່. ອັນນີ້ກໍຕ້ອງມີຫຼາຍພາກສ່ວນເຂົ້າຮ່ວມໃນການນຳພາເຂົາເຈົ້າເພື່ອທຳມາຫາກິນໃຫ້ມີອາຊີບຄົງທີ່. ສາມ ການຄຸ້ມຄອງສານເຄມີເປັນວຽກຫຍຸ້ງຍາກສັບສົນ ເນື່ອງຈາກວ່າຕິດພັນກັບຫຼາຍພາກສ່ວນໃນການຄຸ້ມຄອງ. ການອະນຸມັດແຜນນຳເຂົ້າສົ່ງອອກ ຫຼື ຜ່ານມານີ້ໄດ້ນຳໃຊ້ເຂົ້າໃນຫຼາຍວຽກຂົງເຂດ ຈຳນວນສານດັ່ງກ່າວນີ້ເນາະ. ເຂດສາທາລະນະສຸກກໍເອົາມາໃຊ້ໄດ້, ກໍສັ່ງເຂົ້າມາໄດ້, ເຂດພະລັງງານກໍເອົາເຂົ້າມາໃຊ້ໄດ້, ເຂດອຸດສາຫະກຳ ແລະ ເຂດອື່ນໆກໍເອົາເຂົ້າມາໃຊ້ໄດ້, ແຕ່ວ່າໃຊ້ແລ້ວພັດບໍ່ຄຸ້ມຄອງ, ບັດມັນພັດກາຍໄປເປັນຢາເສບຕິດ, ມັນເປັນແນວນັ້ນ. ຈັ່ງຊັ້ນ ພາຍຫຼັງປະຕິບັດວາລະແຫ່ງຊາດ ເຫັນວ່າການຍຶດສານເຄມີສາມາດໄປຜະລິດເປັນຢາເສບຕິດ ແມ່ນມີຫຼາຍທີ່ສຸດ, ໂດຍສະເພາະແມ່ນການຍຶດໄດ້ຢູ່ໃນເຂດຊາຍແດນທີ່ຕິດກັບພື້ນທີ່ຢູ່ທາງພາກເໜືອສາມຫຼ່ຽມຄຳ. ສາເຫດຍຶດໄດ້ຫຼາຍ ຍ້ອນກະຊວງປ້ອງກັນຄວາມສະຫງົບໄດ້ແຕ່ງຕັ້ງຄະນະຮັບຜິດຊອບຄວບຄຸມການນຳເຂົ້າ ແລະ ສົ່ງອອກເນາະ ຫຼືວ່າຂົນສົ່ງຜ່ານປະເທດຂອງພວກເຮົາ. ແລະ ມີຫຼາຍພາກສ່ວນເຂົ້າຮ່ວມໃນຄະນະພວກເຮົາໄດ້ແຕ່ງຕັ້ງ, ເຮັດໃຫ້ມີຂໍ້ສະດວກໃນການປະສານສົມທົບ ແລະ ມີການຮ່ວມມືກັນ ຈຶ່ງມີຄວາມສາມາດຍຶດໄດ້ຫຼາຍ. ສອງມານີ້ໄດ້ປະສານປຶກສາຫາລືກ່ຽວກັບການແກ້ໄຂ ແລະ ການທຳລາຍສານເຄມີນີ້ ໄດ້ຮ່ວມກັບຫຼາຍພາກສ່ວນທີ່ກ່ຽວຂ້ອງຫຼາຍຄັ້ງ, ແຕ່ວ່າມາເຖິງປັດຈຸບັນນີ້ກໍຍັງທຳລາຍຍັງບໍ່ທັນໄດ້. ແລະ ຢາກໃຫ້ເຂົາເຈົ້າເອົາໄປເຮັດແນວອື່ນ, ຜະລິດເປັນຢາ ເປັນຢາໄປໃຊ້ຢູ່ບົນໂຮງຈັກໂຮງງານແນວອື່ນ, ເຂົາເຈົ້າກໍບໍ່ເອົາໄປ, ເຂົາເຈົ້າກໍວ່າໃຊ້ບໍ່ໄດ້, ມັນເປັນແນວນັ້ນ. ແລະ ພວກເຮົາເອງຊິທຳລາຍຢູ່ກັບທີ່ ກໍວ່າຢ້ານມີສະພາບແວດລ້ອມ, ຢ້ານຜົນເສຍຫາຍ, ຕ້ອງໄດ້ຈ້າງຂົນສົ່ງຈາກບ່ອນອື່ນມາທຳລາຍຢູ່ວຽງຈັນ ເທື່ອໜຶ່ງປະມານ 3-4 ຕື້ກີບ. ແທນທີ່ຍຶດໄດ້ຊິໄດ້ເງິນ, ບັດແຮ່ງເສຍເງິນຕື່ມອີກ. ອັນນີ້ລະເປັນແນວນັ້ນ. ສຳລັບຢາເສບຕິດນີ້ ມັນຫຼາຍໂຕນ, 260 ໂຕນໃນປັດຈຸບັນ. ມີບາງບ່ອນນີ້ກໍຍັງອອກຄວັນຢູ່, ສານດັ່ງກ່າວນັ້ນ. ບາງບ່ອນນີ້ເຂົ້າໃກ້ກໍບໍ່ໄດ້, ເປັນແນວນັ້ນ. ອັນນີ້ລະຢາກໃຫ້ພວກທາງບັນດາທ່ານຮັບຮູ້ເຂົ້າໃຈນຳ. ບັດນີ້ການສະໜັບສະໜູນຊ່ວຍເຫຼືອແລກປ່ຽນຂໍ້ມູນຂ່າວສານຈາກຕ່າງປະເທດເພື່ອນມິດ ແລະ ອົງການຈັດຕັ້ງສາກົນຕ່າງໆ ຕໍ່ແນວໂນ້ມສານເຄມີທີ່ຖືກລັກລອບຜ່ານລາວ ແມ່ນເພີ່ມຂຶ້ນໃນແຕ່ລະປີ ແຕ່ລະປີ. ສີ່ ການບຳບັດປິ່ນປົວຜູ້ຕິດຢາເສບຕິດ. ລະບົບການປິ່ນປົວຢູ່ສູນປິ່ນປົວບຳບັດ ແລະ ຟື້ນຟູສຸຂະພາບຢາເສບຕິດໃນຂອບເຂດທົ່ວປະເທດ ຍັງບໍ່ທັນເປັນເອກະພາບ, ຍັງບໍ່ຕໍ່ເນື່ອງ, ຍັງບໍ່ທັນມີການຕິດຕາມພາຍຫຼັງອອກຈາກສູນປິ່ນປົວແລ້ວ. ສອງມານີ້ ພະນັກງານແພດໝໍກັບຄືນໄປປະຈຳຢູ່ກະຊວງສາທາລະນະສຸກ, ເຮັດໃຫ້ພວກເຮົາຂາດພະນັກງານແພດທີ່ຊຳນິຊຳນານດ້ານວິຊາສະເພາະກ່ຽວກັບການປິ່ນປົວ, ໃຫ້ຄຳປຶກສາແກ່ຜູ້ຕິດຢາເສບຕິດ ຍັງມີຈຳນວນຈຳກັດເນາະ. ເຄື່ອງມືອຸປະກອນທີ່ຈຳເປັນສຳລັບການປິ່ນປົວກໍຍັງບໍ່ທັນພຽງພໍ. ບາງສູນປິ່ນປົວແມ່ນບໍ່ມີເຄື່ອງມື ແລະ ຢາສຳລັບການປິ່ນປົວ, ເອົາມາຂັງໄວ້ເພື່ອບໍ່ໃຫ້ລາວກິນຊື່ໆເນາະ. ບົດຮຽນທີ່ຖອດຖອນໄດ້, ການກວດກາຄວບຄຸມສະກັດກັ້ນຕ້ານຢາເສບຕິດ ຕ້ອງຢູ່ພາຍໃຕ້ການຊີ້ນຳນຳພາຂອງພັກຂອງລັດແຕ່ລະຂັ້ນ, ໂດຍແມ່ນລັດຖະບານເປັນເຈົ້າການໃນການແກ້ໄຂ. ພ້ອມນັ້ນກໍຕ້ອງໄດ້ມີສ່ວນຮ່ວມຂອງທຸກພາກສ່ວນ, ໂດຍເລີ່ມຈາກສະຖາບັນຄອບຄົວ, ຈາກສະຖາບັນການສຶກສາ, ຈາກອົງການຈັດຕັ້ງສັງຄົມ, ອົງການຈັດຕັ້ງສາກົນ ຕ້ອງເຂົ້າຮ່ວມແກ້ໄຂໃນບັນຫານີ້ຢ່າງຈິງຈັງ ຈຶ່ງຈະເຮັດໄດ້. ສອງ, ບັນດາກະຊວງ, ອົງການຈັດຕັ້ງມະຫາຊົນທ້ອງຖິ່ນທົ່ວປະເທດ ຕ້ອງຖືເອົາວຽກງານໂຄສະນາຜົນຮ້າຍກົດໝາຍວ່າດ້ວຍຢາເສບຕິດ, ວຽກງານບຸລິມະສິດ ເປັນວຽກງານປາຍແຫຼມ, ເປັນວຽກທີ່ຈະຕ້ອງໄດ້ເຮັດກ່ອນ ໃຫ້ກວ້າງຂວາງຕໍ່ເນື່ອງ ແລະ ສະຫຼຸບລາຍງານເປັນຕົວເລກໃຫ້ຂະແໜງການທີ່ກ່ຽວຂ້ອງຮັບຊາບໃນແຕ່ລະໄລຍະ, ລວມທັງທຸກຂະແໜງການຕ້ອງເປັນເຈົ້າການຮ່ວມກັນສ້າງສື່ໂຄສະນາຕ້ານຢາເສບຕິດຂອງຕົນ ເພື່ອໃຫ້ມີຫຼາຍຮູບຫຼາຍສີໃຫ້ທົ່ວເຖິງ. ສາມ, ການແກ້ໄຂບັນຫາດັ່ງກ່າວ ຕ້ອງປະຕິບັດຕາມບາດກ້າວ, ຂັ້ນຕອນ ແລະ ລະບຽບການ, ມີພະນັກງານ, ມີງົບປະມານ, ມີວັດຖຸອຸປະກອນ, ມີພາຫະນະທີ່ພຽງພໍ ແລະ ທົ່ວເຖິງ. ສີ່, ຕ້ອງປະຕິບັດນະໂຍບາຍທີ່ເໝາະສົມເຂົ້າໃສ່ວຽກງານດັ່ງກ່າວ, ໂດຍສະເພາະເຈົ້າໜ້າທີ່ທີ່ເຮັດວຽກງານວຽກອັນນີ້. ສະຫຼຸບລວມແລ້ວ, ຖ້າຫາກການນຳຂອງຂະແໜງການ ແລະ ທ້ອງຖິ່ນໃດ ຫາກໃຫ້ຄວາມສຳຄັນ ແລະ ເອົາໃຈໃສ່ຕໍ່ວຽກງານສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດຢ່າງຈົດຈ່ອ ແລະ ຈິງຈັງ, ມີການຊີ້ນຳນຳພາພາກສ່ວນທີ່ກ່ຽວຂ້ອງຢ່າງໃກ້ຊິດ ແລະ ເປັນປົກກະຕິ, ສະໜອງງົບປະມານອັນຈຳເປັນ, ສະໜັບສະໜູນ ແລະ ສົ່ງເສີມໃຫ້ມີການປະຕິບັດມາດຕະການຂອງກົດໝາຍຢ່າງເຂັ້ມງວດ ແລະ ເດັດຂາດຕໍ່ຜູ້ລະເມີດຕໍ່ລະບຽບກົດໝາຍ, ເອົາໃຈໃສ່ແກ້ໄຂບັນຫາອຸປະສັກຕໍ່ການປະຕິບັດໜ້າທີ່ຂອງພາກສ່ວນທີ່ກ່ຽວຂ້ອງ ໃຫ້ທັນກັບສະພາບຢູ່ບ່ອນຫັ້ນ, ບັນຫາຢາເສບຕິດກໍສາມາດສະກັດກັ້ນ ແລະ ຄຸ້ມຄອງໄດ້ໃນລະດັບອັນທີ່ແນ່ນອນ. ຂໍ້ ຈ, ບາງວຽກທີ່ສຸມໃສ່ຈະປະຕິບັດໃນທ້າຍປີ 2025 ແລະ ໃນປີ 2026-27 ຕໍ່ໄປ. ອັນນີ້ກໍຂໍນຳຜູ້ແທນເລີຍວ່າ ພວກເຮົາຈະຂໍອະນຸຍາດສືບຕໍ່ເຮັດໄປຕໍ່ອີກ, ແຕ່ຊິເອີ້ນວ່າວາລະແຫ່ງຊາດບໍ່ ຫຼືຊິເອີ້ນແນວໃດ ກໍຈັ່ງວ່າກັນຕາມຫຼັງ, ເພາະວ່າຄັນວ່າວາລະແຫ່ງຊາດມັນພັດມີເວລາຈຳກັດ. ດັ່ງນັ້ນເຮົາຊິຂໍສືບຕໍ່ເຮັດ. ອັນນີ້ກໍໄດ້ຜ່ານກົມການເມືອງ ໄດ້ຜ່ານກອງປະຊຸມແລ້ວ ເພິ່ນກໍເຫັນດີແລ້ວ. ຈັ່ງຊັ້ນຂໍອະນຸຍາດນຳສະພາວ່າຂໍສືບຕໍ່ໃນຕໍ່ໜ້າ. ດັ່ງນັ້ນ ພວກເຮົາຈະກະກຽມຈັດຕັ້ງກອງປະຊຸມສະຫຼຸບຜົນຂອງການຈັດຕັ້ງປະຕິບັດວ່າດ້ວຍຊາດ ວ່າດ້ວຍການແກ້ໄຂບັນຫາຢາເສບຕິດ ປີ 2024-2025 ແລະ ສະຫຼຸບເບິດປີ ຮອດປີ 2025 ຈະກະກຽມສະຫຼຸບຜົນຂອງການຈັດຕັ້ງປະຕິບັດວາລະແຫ່ງຊາດເນາະ ແລະ ໃນຕົ້ນປີ 2026 ພວກເຮົາຈະສືບຕໍ່ວາງແຜນ. ສອງ ຈະກະກຽມແຜນຮ່າງ ຫຼືເອີ້ນວ່າແຜນງານແຫ່ງຊາດເພື່ອແກ້ໄຂບັນຫາຢາເສບຕິດ ແຕ່ 2026 ຮອດປີ 2030 ຕໍ່ໄປອີກ. ສອງ, ກະກຽມຈັດຕັ້ງກິດຈະກຳຕ່າງໆ ເພື່ອສະເຫຼີມສະຫຼອງໃນວັນແຫ່ງຊາດຕ້ານຢາເສບຕິດ ໃນວັນທີ 12 ຕຸລາ ແລະ ວັນສາກົນຕ້ານຢາເສບຕິດໃນວັນທີ 26 ມິຖຸນາ ໃນຂອບເຂດທົ່ວປະເທດ. ສີ່, ຈະສຸມໃສ່ສ້າງຄວາມຮັບຮູ້ໃຫ້ທົ່ວເຖິງ ດ້ວຍຮູບການສຶກສາອົບຮົມ, ໂຄສະນາເຜີຍແຜ່ກົດໝາຍ ແລະ ຜົນຮ້າຍຂອງຢາເສບຕິດ, ສຸມໃສ່ໂຄສະນາຕໍ່ກຸ່ມເປົ້າໝາຍ ເປັນຕົ້ນແມ່ນກຸ່ມໃຊ້ແຮງງານ, ນັກຮຽນນັກສຶກສາ ດ້ວຍຖັນແຖວໄວໜຸ່ມ ຕະຫຼອດຮອດປະຊາຊົນບັນດາເຜົ່າຢູ່ຂອບເຂດຫ່າງໄກສອກຫຼີກ. ຫ້າ, ຈະປັບປຸງກົດໝາຍ ແລະ ນິຕິກຳກົດໝາຍໃຫ້ມັນມີຄວາມຮັດກຸມ ແລະ ມີປະສິດທິຜົນສູງ ສຳລັບເພື່ອດຳເນີນຄະດີຕໍ່ຜູ້ຄ້າ, ຜູ້ຂາຍ, ຜູ້ເສບເນາະ. ຫົກ, ແລະ ຈະປັບປຸງການຈັດຕັ້ງ, ຍົກລະດັບຄວາມສາມາດໃນການເຄື່ອນໄຫວຂອງພະນັກງານ ໃຫ້ມີຄວາມຮັບຮູ້, ມີຄວາມເຂົ້າໃຈເຊື່ອມຊຶມ. ເຈັດ, ຈະຍົກສູງປະສິດທິພາບໃນການຄຸ້ມຄອງ, ຈັດຕັ້ງປະຕິບັດວຽກງານແກ້ໄຂຢາເສບຕິດ, ແມ່ນຈະສຸມໃສ່ກວດກາພື້ນທີ່ ແລະ ຈຸດອັດປ່ອງຂ້າມລອຍເສັ້ນທາງຂົນສົ່ງ, ພ້ອມທັງແມ່ນຈະສຸມໃສ່ຈັດຕັ້ງປະຕິບັດສະກັດກັ້ນເນາະ, ຄວບຄຸມພາກສ່ວນລັກລອບນຳເຂົ້າ ແລະ ສົ່ງອອກ. ແປດ, ຈະປັບປຸງຂີດຄວາມສາມາດໃນການເຄື່ອນໄຫວຂອງເຈົ້າໜ້າທີ່ໃນລະບົບການເມືອງແຕ່ລະຂັ້ນ ເພື່ອຊີ້ນຳນຳພາອົງການຈັດຕັ້ງຂອງຕົນໃຫ້ປະຕິບັດໜ້າທີ່ຢ່າງເຂັ້ມງວດ. ເກົ້າ, ເພີ່ມທະວີການຮ່ວມມືກັບສາກົນ, ສຸມໃສ່ສະກັດກັ້ນ ແກ້ໄຂບັນຫາຢາເສບຕິດຮ່ວມກັນກັບປະເທດເພື່ອນມິດຍຸດທະສາດໃນພາກພື້ນ ແລະ ສາກົນ. ຂໍລາຍງານຕໍ່ກອງປະຊຸມຄືແນວນັ້ນເນາະ. ການລາຍງານຂອງຂ້າພະເຈົ້າມາຮອດນີ້ລະເບິດ. ສ່ວນຄຳສະເໜີກໍມີແຕ່ຂໍສືບຕໍ່, ຂໍໃຫ້ຂອງກອງປະຊຸມສະພາຈົ່ງໃຫ້ຄຳຄິດຄຳເຫັນ ແລະ ຂໍທິດຊີ້ນຳຈາກກອງປະຊຸມຂອງສະພາ ແລະ ກະມີຫຍັງພວກທ່ານສົນໃຈແນວໃດ ຂ້າພະເຈົ້າພ້ອມແລ້ວທີ່ຈະໃຫ້ຄຳກະຈ່າງແຈ້ງເນາະ. ຂໍຂອບໃຈ.